ທຸກຄົນຈະມີວິທີແກ້ໄຂແບບໃດ? ຖ້າພອດຂອງເຈົ້າຕິດລົບກັນ ຂາດທຶນ 10 ອໍເດີຕິດຂຶ້ນໄປ. ດຽວຄິມຈະພາທຸກຄົນມາທຳຄວາມເຂົ້າໃຈກ່ຽວກັບວິທີແກ້ໄຂນຳກັນ. ສຳລັບວິທີແກ້ໄຂທີ່ດີທີ່ສຸດຄື ຄິມຈະໃຫ້ຢຸດໃນຊ່ວງທີ່ອອກອໍເດີພາດຮອດ 5 ຫາ 10 ອໍເດີໄປແລ້ວ. ຖ້າທຸກຄົນຝືນທີ່ຈະເຂົ້າຕະຫຼາດຕໍ່ໃນຊ່ວງນັ້ນ, ທຸກຄົນກໍຈະເຂົ້າຕະຫຼາດບໍ່ໄດ້ເລີຍ, ເພາະຕະຫຼາດຈະມີຊ່ວງງາມ ແລະ ກະຊ່ວງຂີ້ຮ້າຍ. ຊ່ວງງາມຄືແບບໃດ? ຕະຫຼາດເປັນເທຣນຂາຂຶ້ນ ແລ້ວກໍຂາລົງ ຕາມເທຣນເລີຍເນາະທຸກຄົນເນາະ. ແລ້ວຕະຫຼາດທີ່ບໍ່ງາມເດ? ຕະຫຼາດຜັນຜວນ ຫຼື ຕະຫຼາດໄຊເວນັ້ນເອງ. ສ່ວນຫຼາຍທຸກຄົນຈະມັກຕິດລົບ ຫຼື ຂາດທຶນໃນຊ່ວງທີ່ຕະຫຼາດຜັນຜວນ ຫຼື ຈະເອີ້ນງ່າຍໆກໍຄືຕະຫຼາດ 1 ວິນັ້ນເອງ. ທາງທີ່ດີແນະນຳໃຫ້ທຸກຄົນຢຸດໃນຊ່ວງນັ້ນ, ໃຫ້ຕະຫຼາດໃນຊ່ວງທີ່ວ່າຜັນຜວນ ຫຼື ຕະຫຼາດທີ່ບໍ່ງາມຜ່ານໄປປະມານ 20 ຫາ 30 ນາທີ ຫຼື ຕ່ຳສຸດກະ 10 ນາທີເທົ່ານັ້ນ ຖ້າທຸກຄົນວ່າຢາກເຂົ້າແທ້ໆ. ເພາະໃນຊ່ວງນັ້ນນະ ຖ້າຕະຫຼາດຜັນຜວນເນາະ ກາຍ 10 ຫາ 20 ນາທີ 30 ນາທີຂຶ້ນໄປ ຕະຫຼາດກໍຈະປັບປ່ຽນເປັນເທຣນໃໝ່ທັນທີ, ເພາະຕະຫຼາດຈະມີແຕ່ສາມຊ່ວງເທົ່ານັ້ນ. ໜຶ່ງ ແນວໂນ້ມຂາຂຶ້ນ, ສອງ ແນວໂນ້ມຂາລົງ, ສາມ ຕະຫຼາດໄຊເວ. ຈຸດທີ່ສາມາດຫາເງິນໄດ້ກໍຄືແນວໂນ້ມຂາຂຶ້ນຂາລົງ. ຖ້າໄຊເວກໍເປັນໄຊເວທີ່ນິ່ງໄປຕາມຖານແນວຮັບແນວຕ້ານ, ແຕ່ໄຊເວທີ່ບໍ່ຄວນເຂົ້າກໍຄືໄຊເວທີ່ຜັນຜວນ 1 ວິ 2 ວິ ບວກກັບຢູ່ໃນຊ່ວງທີ່ວ່າເປັນແທ່ງທຽນທີ່ບໍ່ມີເນື້ອທຽນ ແລ້ວກໍບໍ່ມີໄສ້ທຽນທີ່ຫຼາຍ. ຂຶ້ນໜຶ່ງລົງໜຶ່ງ ຂຶ້ນໜຶ່ງລົງໜຶ່ງ ອັນນັ້ນສ່ຽງທີ່ສຸດ ຂຶ້ນໜຶ່ງລົງສອງ ຂຶ້ນສອງລົງໜຶ່ງ. ແນະນຳໃຫ້ທຸກຄົນຢຸດ ຫຼື ຜ່ານໄປເລີຍ. ດຽວຄິມຈະເອົາຮູບຂຶ້ນໃຫ້ເບິ່ງຢູ່ເທິງດ້ານເທິງນີ້ວ່າເປັນແບບໃດໃນຊ່ວງຕະຫຼາດທີ່ມັນບໍ່ງາມ. ແລ້ວຖ້າວິດ 10 ນາທີ ຫຼືວ່າ 20 ນາທີໄປແລ້ວ, ທຸກຄົນເຂົ້າໄປໃນຕະຫຼາດບາດນີ້, ເນັ້ນຫຼັກໆກໍຄືຕ້ອງບໍລິຫານທຶນຂອງໂຕເອງກ່ອນ. ຖ້າຢາກແກ້ພອດຕິດລົບເນາະທຸກຄົນເນາະ, ບໍລິຫານທຶນໃຫ້ໄດ້ຢ່າງຕ່ຳບໍ່ຫຼຸດຫ້າອໍເດີ ເພື່ອຫຼຸດຜ່ອນຄວາມສ່ຽງ ແລ້ວສາມາດຢູ່ກັບຕະຫຼາດໄດ້ດົນທີ່ສຸດ. ເຖິງແມ້ວ່າຈະໄດ້ກຳໄລໜ້ອຍ, ແຕ່ໄດ້ກຳໄລທຸກຮອບ. ແລ້ວສະເລ່ຍມື້ໜຶ່ງເຂົ້າສາມຮອບ, ທຸກຄົນກໍແກ້ພອດໄປໄດ້ແລ້ວເກີນເຄິ່ງ. ຖ້າຖືກຊ່ວງຕະຫຼາດງາມເລີຍ, ທຸກຄົນວິນມາຫ້າຫົກອໍເດີຕິດ, ທຸກຄົນກໍສາມາດສ້າງກຳໄລໄດ້ໃນຕອນນັ້ນ, ພ້ອມທັງແກ້ພອດໄດ້ເຊັ່ນດຽວກັນ. ສະນັ້ນເນາະທຸກຄົນເນາະ, ໃຜທີ່ອາລົມຮ້ອນຢູ່ໃນຊ່ວງທີ່ໂຕເອງເທຣດຕິດລົບໄປແລ້ວ, ກໍຢຸດກ່ອນເນາະ, ແລ້ວກັບມາເບິ່ງໂຕເອງໃໝ່ກ່ອນວ່າ ໂອ້ ເຮົາຕິດລົບໄປ 5 ຫາ 10 ອໍເດີນີ້ເປັນຍ້ອນຫຍັງ? ເຂົ້າຕະຫຼາດບໍ່ໄດ້ ແລ້ວຍັງໃຈຮ້ອນອີກ. ສະນັ້ນຢຸດທັນທີເລີຍ. ລອງເອົາຄຳທີ່ຄິມເວົ້າໄປປັບໃຊ້ເບິ່ງ, ເພາະຄິມໃຊ້ເປັນປະຈຳ. ແລ້ວໂຕນີ້ທີມງານກະເອົາໄປໃຊ້ ຖືວ່າຕອບໂຈດເນາະທຸກຄົນເນາະ, ຕອບໂຈດ. ຖ້າຖາມວ່າຄວນເຮັດແນວໃດ? ຄິມກໍຈະຕອບຄຳນີ້ແຫຼະ, ຄຳດຽວ ແລ້ວກໍປະໂຫຍກດຽວທີ່ຄິມຈະຕອບ, ເພາະຄິມໃຊ້ເປັນປະຈຳ ແລ້ວມັນເຫັນຜົນ, ຄິມຈັ່ງເອົາມາແບ່ງປັນຄວາມຮູ້ໃຫ້ທຸກຄົນຟັງນຳກັນ. ໃຜທີ່ກຳລັງເຈີບັນຫານີ້ຢູ່, ທຸກຄົນກໍສາມາດເອົາໄປປັບໃຊ້ໄດ້ເດີທຸກຄົນເດີ. ການເທຣດ ການລົງທຶນມັນມີຄວາມສ່ຽງສະເໝີເດີທຸກຄົນເດີ. ຕະຫຼາດກໍເຊັ່ນດຽວກັນ, ມີຕະຫຼາດທີ່ງາມ ແລ້ວກໍຕ້ອງມີຕະຫຼາດທີ່ຂີ້ຮ້າຍ. ສະນັ້ນທຸກຄົນເບິ່ງເທຣນຂອງຕະຫຼາດກ່ອນທີ່ຈະເຂົ້າຕະຫຼາດເດີ.